ສະບາຍດີ, ຄລິບນີ້ກະຊິມາແນະນຳເນາະ ວິທີການເຕີມເງິນຜ່ານແອັບຂອງຢູມັນນີເນາະ. ຂັ້ນຕອນທຳອິດເຮົາເຂົ້າໄປທີ່ແອັບຂອງຢູມັນນີເນາະ, ຫຼັງຈາກນັ້ນໃຫ້ເຮົາເລື່ອນລົງມາ. ໂຕນີ້ເຮົາສາມາດຊຳລະເບີລາຍເດືອນໄດ້ເນາະ ຫຼືວ່າເຕີມເງິນໃຫ້ເບີໂທລະສັບໄດ້ເນາະ, ສາມາດເຕີມເງິນໄດ້ ບໍ່ວ່າຈະເປັນຊຳລະໄວຟາຍເນາະ ຫຼືວ່າອິນເຕີເນັດຕ່າງໆໄດ້. ໃຫ້ເຮົາກົດໄປທີ່ຄຳວ່າຕື່ມມູນຄ່າໂທເນາະ, ຕື່ມມູນຄ່າໂທຢູ່ທາງເນາະ. ຫຼັງຈາກນັ້ນໃຫ້ເຮົາລົບເບີຂອງເຮົາອອກ, ເບີທີ່ເຮົາຕັ້ງເນາະ, ເຮົາຊິເຕີມໃຫ້ເບີຄົນອື່ນ. ຖ້າເຮົາຊິເຕີມໃຫ້ເບີເຮົາກໍບໍ່ຕ້ອງລົບເນາະ, ຖ້າເຮົາຊິເຕີມໃຫ້ເບີຄົນອື່ນ ເຮົາກໍລົບເບີໂຕນັ້ນອອກ. ຫຼັງຈາກນັ້ນເຮົາກໍໃສ່ເບີໂທລະສັບທີ່ເຮົາຕ້ອງການເຕີມ, ໃສ່ຈຳນວນເງິນ ສົມມຸດເຕີມ 5000 ກີບເນາະ, ໃສ່ຈຳນວນເງິນເນາະ, ກົດເຂົ້າມາເຕີມເງິນຄ່າໂທ. ຫຼັງຈາກນັ້ນມັນໃຫ້ໃສ່ລະຫັດປິ່ນເນາະ, ຄືລະຫັດຜ່ານຂອງເຮົາເນາະ, ລະຫັດແອັບຫັ້ນແຫຼະ, ກົດເຂົ້າໄປເນາະ. ໄປຕໍ່. ຫຼັງຈາກນັ້ນມັນ ທ່ານຕ້ອງການເຮັດທຸລະກຳນີ້ບໍ່? ກວດເບິ່ງເບີທີ່ເຮົາຕ້ອງການເຕີມເນາະ ວ່າມັນຖືກຕ້ອງແລ້ວບໍ່? ກົດຢືນຢັນເນາະ, ລໍຖ້າເນາະ. ໂອເຄ, ຫຼັງຈາກນັ້ນມັນຊິເດ້ງຂຶ້ນມາເປັນລະຫັດເນາະ, ລະຫັດ ປ້ອນລະຫັດທີ່ມັນເດ້ງຂຶ້ນມາເນາະ, ເປັນລະຫັດ OTP ເນາະ. ເຮົາປ້ອນລະຫັດຢືນຢັນ, ກົດຕົກລົງ. ໂອເຄ, ທ່ານໄດ້ເຮັດທຸລະກຳສຳເລັດແລ້ວເນາະ ຫຼືວ່າທ່ານເຕີມເງິນສຳເລັດແລ້ວ, ໄດ້ຮັບສ່ວນຫຼຸດ 400 ກີບສຳລັບຕົວແທນເນາະ.